ນີ້ແຫຼະທ່ານຜູ້ຊົມເອີຍ ໃຫ້ມາຮູ້ຈັກກັບຕົ້ນໄມ້ນີ້ເນາະ. ຕົ້ນໄມ້ອັນນີ້ມັນມີຜົນປະໂຫຍດ ທາງຢູ່ລາວເຮົາເວົ້າວ່າຕົ້ນໄມ້ຍາງ ແຕ່ສະໄໝພໍ່ແມ່ເນາະ ແຕ່ບູຮານ ຕົ້ນໄມ້ຍາງນີ້ເພິ່ນລະເອົາຂວານມາເນາະ ເອົາຂວານມາແລ້ວກໍມາເຈາະນີ້ເດ້ ເຈາະ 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 ເຈາະໃຫ້ມັນເປັນໂກນລົງຄືແນວນີ້ ເຈາະເປັນໂກນລົງເດ້ ເປັນໂກນລົງແນວນີ້ ແລ້ວກໍຈູດ ເອົາໄຟມາຈູດ ຈູດແລ້ວ ແລ້ວກໍປະໄວ້ 3-4 ມື້ ແລ້ວນ້ຳມັນຊິໄຫຼອອກມາ ເຮົາກໍມາຕັກເອົາ ເດ້ ນ້ຳມັນເຕັມແບບນີ້ລະ ນີ້ ຕັກເອົາແລ້ວ ແລ້ວກໍໄປຫາໄມ້ໂດກມາເນາະ ຖືວ່າເປັນຂະຮ້ອງຂັນດອກ ເອົາມາແລ້ວເອົານ້ຳໄມ້ຍາງນີ້ນະມາປະສົມ ແລ້ວຫໍ່ ຫໍ່ລະກາງຄືນມາແລ້ວລະ ເຮົາຊິກິນເຂົ້າລະ ບໍ່ເຫັນຮຸ່ງ ເຮົາກໍໄຕ້ໄຟ ໄຕ້ໄຟ ກິນເຂົ້າຢາແລ້ວ ແລ້ວກໍຮຽນໜັງສື ສະໄໝແຕ່ກີ້ລະບໍ່ມີໄຟຟ້າ ແຕ່ຄາວສະໄໝອັນນ່າບູຮານພຸ້ນລະ ລະເຫັນຮຸ່ງ ຮຽນໜັງສືເປັນເຈົ້າເປັນນາຍ ເທົ່າທຸກມື້ນີ້ເນາະ ບາງຄົນກໍເປັນເຈົ້າເມືອງເຈົ້າແຂວງ ກໍຍ້ອນໄຕ້ໄຟກະບອກອັນນີ້ ລະຢາກໃຫ້ທ່ານຜູ້ຊົມມາຮູ້ ດຽວນີ້ລະມັນສະບາຍແລ້ວ ມັນມີໄຟຟ້າ ຄາວແຕ່ກ່ອນລະໄຟຟ້າບໍ່ມີ ອາໄສແຕ່ເອົານ້ຳໄມ້ຍາງ ອັນນີ້ເຂົາຮ້ອງນ້ຳໄມ້ຍາງ ລະເອົາແລ້ວລະຈູດ ຈູດແລ້ວລະກະປະ 3-4-5 ມື້ລະມາຕັກ ມັນກະຊິອອກມາເຕັມຂຸມຄືເກົ່າ ລະຕະຫຼອດແລ້ງຕະຫຼອດຝົນ ຄັນຍາມຝົນລະເຮົາເອົາໃບຕອງໃຫຍ່ໆມາ